ແນມກ້ອງຈະເອວ ຫຸ້ຍ ສຸດຍອດເລີຍຜູ້ສາວ. ສາວສະໝຸຍກໍຈັ່ງແມ່ນງາມເລີຍເນາະ. ເປັນສາວໂສດທັງສອງໄດ໋ ເພິ່ນຊິ ຕຸມາຍາໂປນະ ປູກາອູເຮ ເພິ່ນຊິໄປໄຮ່ພຸ້ນ ໄປສວນເຂົາເຈົ້າ. ສາວຊົນເຜົ່າກະໂດບໍ່? ເອົາ ຕົວໃດ? ບໍ່ວ່າມັດຊອງເລີຍ ຊິເຊືອກບໍ່ໄດ້ເນາະ. ເດັກນ້ອຍຜູ້ໃດເດ້ ຍັງບໍ່ທັນໄດ້ຮັບຂະໜົມຈາກຄົມນະ. ໂອ້ຍ ຟືນເພິ່ນເກັບນີ້ຄັກແທ້ຄັກວ່າ ບົ່ງບອກ. ໂດຍ ຂອບອົກຂອບໃຈຄືກັນ. ອ້າວ ບາດນີ້ ເດັກນ້ອຍລຸ້ນໃໝ່. ສະບາຍດີພໍ່ແມ່ພີ່ນ້ອງ ລຸງປ້າອາວເມີສູ່ຜູ້ສູ່ຄົນ. ຕອນນີ້ຄົມຢູ່ທີ່ແຂວງສາລະວັນ ເມືອງສະໝວຍ. ພໍດີຄົມກັບມາແຕ່ ໂອ້ ເຂດຊົນນະບົດ ແຕ່ເມືອງອື່ນ ແຂວງອື່ນ ແລ້ວພໍດີຄົມໄດ້ມີໂອກາດມາຢ້ຽມຢາມຕາມຂ່າວເຂດຊົນນະບົດ ຫຼືວ່າຕາມຕິດວິຖີຊີວິດຢູ່ເມືອງສະໝວຍ ໃຫ້ພໍ່ແມ່ພີ່ນ້ອງລຸງປ້າອາວເມີທຸກຄົນໄດ້ຮັບໄດ້ຊົມ. ເອົາ ຂອບອົກຂອບໃຈພໍ່ແມ່ພີ່ນ້ອງທີ່ໄດ້ເຂົ້າມາຮັບຊົມໃນຊ່ອງຂອງຄົມມື້ນີ້ເດີ. ຍິນດີຕ້ອນຮັບທຸກຄົນເດີ ຍິນດີຕ້ອນຮັບເດີ. ທັກທາຍສະບາຍດີກັນໄດ້ເດີທຸກຄົນ. ຄົມໄປຜູ້ດຽວຄືເກົ່າ ມື້ນີ້ກໍຊິພາພໍ່ແມ່ພີ່ນ້ອງໄປຮັບໄປຊົມໄປເບິ່ງໃຫ້ເຫັນ ແລະ ຫວັງວ່າມື້ນີ້ເດັກນ້ອຍລູກຫຼານເນາະ ນ້ອງໆເພິ່ນກໍຈະໄດ້ຮັບຂະໜົມຈາກຄົມເອງ. ພໍດີຄົມຊື້ມາແຕ່ເມືອງສະໝວຍ ໝົດຕົວນີ້ກໍປະມານ 60 ພັນໄດ໋. ກໍບໍ່ຫຼາຍດອກທຸກຄົນເອີຍ. ເອົາ ນີ້ແຫຼະ ບາງຄົນກໍວ່າ ໂອ້ ຄົມໄປແຕ່ລະທີ່ແຕ່ລະບ່ອນ ເປັນຫຍັງຄືບໍ່ເອົາຂະໜົມໃຫ້ເດັກນ້ອຍແດ່ ແລ້ວກໍໃຫ້ຄືໃຫ້ນ້ອຍແທ້ ໃຫ້ເດັກນ້ອຍ. ໂອ້ຍ ຂໍໂທດຂໍອະໄພນຳພໍ່ແມ່ລຸງປ້າອາວເມີທຸກຄົນເດີ ທີ່ໃຫ້ນ້ອງໆເພິ່ນໃຫ້ນ້ອຍແດ່ນະ ແລ້ວເອົາຂະໜົມບໍ່ຄົບບໍ່ພໍໃຫ້ນ້ອງໆເພິ່ນເນາະ. ຕົວນີ້ກະອັນໜຶ່ງກະ 2000 ກີບ ຢູ່ຊົນນະບົດເຮົາ ບາງບ້ານກະໜ້າຈະບໍ່ຮອດ ບາງບ້ານ ບາງເມືອງ ບາງແຂວງກະໜ້າຈະຖືກແດ່ ເພາະວ່າຢູ່ເຂດເຮົາກະມັນກະຕ່າງກັບເຂດອື່ນໃດ໋. ພໍດີຂະໜົມຊັອກໂກແລັດນະ ຫວັງເດັກນ້ອຍເຂົາເຈົ້າມັກກິນ ແລ້ວພໍດີບ້ານໜຶ່ງເຮົາໄປ ເຮົາໃຊ້ງົບກະ ຖ້າເຮົາຊື້ຂະໜົມບໍ່ຕ່ຳກວ່າ 50 ພັນກີບ. ບັດນີ້ເຮົາໄປຫຼາຍບ້ານເນາະ ມື້ໜຶ່ງບາງທີເຮົາໄປຫຼາຍບ້ານເດ້ທຸກຄົນເນາະ ບ້ານໃກ້ໆກັນ ກໍຕ້ອງໃຊ້ງົບຫຼາຍ. ບັດນີ້ເຮົາໃຊ້ນ້ຳມັນລົດແດ່. ເອົາ ບັດນີ້ບາງທີລາຍຮັບເຮົາຈາກເຟສບຸກບໍ ຈາກແອັບອື່ນບໍ ຈັ່ງຊີ້ ຈາກຢູທູບບໍ ກະບໍ່ຮອດນະ ບໍ່ຮອດສ່ຳນັ້ນ. ກໍເພາະສະນັ້ນ ເຮົາບາງທີເຮົາໄດ້ແດ່ ຖ້າເຮົາມີເງິນມີຄຳກໍຊິໄດ້ໃຫ້ຝາກຕ້ອນໃຫ້ນ້ອງໆເພິ່ນໄດ້ຮັບໄດ້ກິນຂະໜົມ. ຖ້າວ່າຍາມບາງທີກະໃຫ້ເຂົາເຈົ້າບໍ່ຄົບບໍ່ພ້ອມ ໃຫ້ນ້ອຍກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ ທີ່ໃຫ້ລູກຫຼານບ້ານເຮົາບໍ່ຄົບບໍ່ພໍ. ເອົາ ເປັນຈັ່ງໃດກັນນັ້ນ ເຮົາຈະເຂົ້າໄປໃນບ້ານເພິ່ນມ່ວນໆນຳກັນເລີຍທຸກຄົນ. ໝໍມາຕະບໍ່? ຕະກະຕາ. ກະຕາແປວ່າຄັນໄດ. ທາງບ້ານເພິ່ນນີ້ຄັນໄດເພິ່ນຈະເອີ້ນວ່າກະຕາ. ແມ່ນ. ໂອ້ ກະຕາດຸງແອ ກະຕາມະ? ຕາເດີ ເດີ. ຕາໄຜນະ. ໂອ້ ໂອ້ ສະແດງວ່າເບິ່ງເກຍໝໍນັ້ນ ໄຟງະຕະດອ. ໂອ້ ບ້ານເພິ່ນກໍຫາກະມີນ້ຳ ມີນ້ຳໄຫຼ ມີໄຟສະຫວ່າງແລ້ວບາດນີ້ເນາະ. ມາເດີກະແຕ່ມາເດີ ອີຫຍັງແຕ່ມາແວແລດ ເດີ ແຕ່ນ້ຳລິນລະວີ ດະໂປມລະວີ. ເອີ ຢ້ຽມ. ໂອ້ໂຫ ບ້ານເພິ່ນກໍຊິມີນ້ຳບາດານ ແລະມີນ້ຳລິນສະດວກສະບາຍເອີຍ ບາດນີ້ເນາະ. ເອົາເດັກນ້ອຍ ມາບາດນີ້ ກິນຂະໜົມ. ມາເວລາຕຸມາໂຍນ ນີ້ມາໄງຕາ ມາ ນີ້ກຳເອີນນະວາຍເລີຍ ນີ້ກຸກຸວ່າ ເອີຍ ຂອບໃຈເດີ. ເອົ້າ ເຮີ ຈາກຂະໜົມລະ ເລື່ອງເລະ ເອົາມາຂະໜາດດະບໍ່ ຕຸປຣູລະດະ. ເຢີ ຂອບໃຈ. ເອົາລະ ເອົາ ອີມາ ອີດໍ ຕົງນີ້ຕົງ ເອົາກຳເອີນເນີ ເຢີ ກຸກຸວ່າ ເຢີ ໃຈ ເອົາ ຂອບໃຈລະ. ໂອ້ຍ ເພິ່ນຢ້ານທຸກຄົນເອີຍ ເພິ່ນຢ້ານ. ອ້າວ ຮັບລະ ບໍ່ກ້າບໍ່ວະ? ເອົາ ບໍ່ກ້າບໍ່ເປັນຫຍັງ. ອ້າວ ເນີ ໂອ້ຍ ເດັກນ້ອຍເປັນຕາຮັກຕາແພງ. ອ້າວ ເຢີ ເຢີ ໄຫວ້ ມາໄຫວ້ຕຸມາໂຍນ ຕົງອີດໍກຳເອີນເນີ. ບາດປາງກູຫົວໃຈ. ໂອ້ ໂອ້ຍ ເພິ່ນຕາແພງແທ້. ອ້າວ ມາລະ ມາລະ ເຢີລະ. ອ້າວ ອາຢ້ຽມ ນັ້ນນີ້ແຫຼະວ່າ ເປັນຕາຮັກຕາແພງ. ອ້າວ ບໍ່ ຂອບໃຈກ່ອນ ເຮັດແນວໃດກ່ອນ ມືນົບກ່ອນ ຖ້າບໍ່ນົບ ອ້າຍບໍ່ໃຫ້ເດີບັດນີ້. ອາຢ້ຽມ ນີ້ ອ້າວ ໃຜອີກບັດນີ້? ຢ່າໃຈ ອີມາ ອີມາເດີ. ພໍດີເຮົາຕ້ອງໄດ້ສອນເດັກນ້ອຍ ຫ່າງໄກສອກຫຼີກທຸກຄົນເອີຍ. ບາງທີເພິ່ນກໍຊິຮູ້ ບາງທີເພິ່ນກໍ ອ້າວ ບັດນີ້ຜູ້ໃຫຍ່ ເອົາລະ ແນວໃດ? ຂອບໃຈ ອາຢ້ຽມ. ໂອ້ ອັນມາຈຽດ ອັນມາດາເລກະຍົນ ເຈົ້າແກະກະອຽນເລ ແກະເອົາໂນແກະ. ເຮົາຫຍອກເພິ່ນ ພໍດີເພິ່ນນະບູດໜ້ອຍໆເດ້ ດຽວໄວ້ຊິເອົາຄືນບັດນີ້. ເອົາ ໃຫ້ແລ້ວລະ ໃຫ້ເລີຍເດ້ບັດນີ້. ຢ່າເຮີແມ່ເນາະ. ໂອ້ຍ ຂອບໃຈ. ດຽວເພິ່ນໂຮມຢູ່ອຽວກະດາ ເຕີເລີຍອຽວເລີຍ. ພໍດີເພິ່ນເຫັນໝູ່ເພິ່ນເອົາແລ້ວບັດນີ້ ເພິ່ນກ້າແລ້ວບັດນີ້. ເອົາ ຂອບໃຈ. ໂອ້ຍ ພໍດີຂະໜົມເຮົາໝົດກ່ອນແລ້ວ. ໂອ້ຍ ພໍດີເບິດ ຂາຍດີແທ້ເນາະທາງນີ້ເນາະ. ໂດຍ ພໍດີຍັງຖົງໃຫຍ່ໆໜ້ອຍໜຶ່ງຢູ່ ຫວັງວ່າໜ້າຈະຄົບຄໍທາງບ້ານເພິ່ນເດັກນ້ອຍນະ. ເອົາ ອີກເນາະ ລະວາຍເນາະ ຕານຽງເນາະ ອີກເນາະ. ຂອບໃຈ ຂອບໃຈ. ເອົາ ພໍດີທາງທີມງານເພິ່ນກຳລັງເຂົ້າໄຟຟ້າທາງນີ້ ໃຫ້ຊາວບ້ານເພິ່ນໄດ້ຮັບໄດ້ໃຊ້ແລ້ວບັດນີ້ນະ. ໂອ້ ເທື່ອວ່າທຳອິດຄົມຄິດວ່າໄຟເຂົາເຈົ້າມາຮອດນີ້ ແຕ່ພໍດີປີນີ້ເພິ່ນມີເງິນມີຄຳໄດ້ທ້ອນໂຮມ ໄດ້ເກັບນະ ແຕ່ວ່າທາງເພິ່ນກໍໃຈດີ ຜູ້ໃດບໍ່ມີເງິນກໍໃຫ້ຜ່ອນດາວເອົາເທື່ອລະເລັກເທື່ອລະນ້ອຍທຸກຄົນເອີຍ. ໂອ້ຍ ເພິ່ນກຳລັງຕັດໄມ້ຊິເຮັດເສົາໄຟຟ້າຕົວນີ້ເນາະ. ພໍດີເພິ່ນດຶງໄຟເຂົ້າໝູ່ບ້ານເພິ່ນໄດ໋. ໂອ້ ຕົວນີ້ມີເຮືອນມຸງຫຍ້າ ທີ່ຄົມເຫັນຕໍ່ໜ້ານີ້ທຸກຄົນເອີຍ ນີ້ ແລ້ວກະຕົວນີ້ກໍຈະເປັນເຮືອນໄມ້ແປ້ນ ໜ້າຈະເປັນພີ່ນ້ອງກັບເຮືອນມຸງຫຍ້າຕົວນີ້. ເອ ເພິ່ນກຳລັງຕັດໄມ້ ຊິເຮັດຫຼັກເສົາໄຟຟ້າ ຈະດຶງໃຫ້ບ້ານເພິ່ນໄດ໋. ໂອ້ ດຽວຄົມແກະຂະໜົມໃຫ້ເດັກນ້ອຍ ໃຫ້ລູກໃຫ້ຫຼານເພິ່ນ. ໂອ້ ເຮືອນມຸງຫຍ້າເພິ່ນ. ໂອ້ ບັດນີ້ຍ່າເພິ່ນໄປພຸ້ນແລ້ວ ແມ່ເຖົ້າເພິ່ນໄປຂ້າງໃນພຸ້ນແຫຼະ. ເພິ່ນໄປໃສບໍ່ເດ້? ເພິ່ນໜ້າຈະໄປເຮືອນລຸ່ມພຸ້ນແຫຼະ ເຮືອນພີ່ນ້ອງຂອງເພິ່ນ. ອໍ ອັນນີ້ຈະເປັນເຮືອນຊົນເຜົ່າປາໂກະນະ. ນີ້ ທາງພຸ້ນເພິ່ນກຳລັງຕັດໄມ້ເດ້ ກໍບໍ່ຕິທຸກຄົນເນາະ ກໍຊິຫຼັກໄຫຼຫູໜ້ອຍໜຶ່ງຢູ່ນະ. ໂອ້ ທາງນີ້ກໍມີເດີ່ນບ້ານເພິ່ນງາມໆ ເພິ່ນເຮັດ ເພິ່ນຂຸດນີ້ທຸກຄົນເນາະ ງາມຢູ່. ກຳລັງຊິ ໜ້າຈະປູກສ້າງເຮືອນໃໝ່ ຕັ້ງໃໝ່. ແຕ່ທາງນີ້ກໍມີຢູ່ ຊິເປັນເຮືອນແບບຊົງຊົນເຜົ່າປາໂກະ ລຸ້ນປູ່ຍ່າຕາຍາຍແຕ່ກີ້ໄດ໋. ອ້ອມແອ້ມດ້ວຍໄມ້ໄຜ່ທີ່ເຮົາເຫັນທັງເບິດເລີຍ. ເຫັນບໍ່? ຈະເປັນເຮືອນຊົນເຜົ່ານີ້ແຫຼະ ຊົນເຜົ່າແທ້ໆເດ້ ສະໄໝແຕ່ກີ້ແທ້ໆ ທຸກຄົນເນາະ. ຊິເປັນເສົາເພິ່ນຕັດເນາະ ແລ້ວເພິ່ນຄ້ຳໄວ້ນະ ແລ້ວກໍມີເສົາຄ້ຳກາງໆນີ້. ເຮີ້ຍ ບໍ່ໄດ້ໃສ່ຕະປູ ບໍ່ໄດ້ໃສ່ຫຍັງເລີຍເດ້ເນາະ ແບບຄ້ຳເອົາໄດ໋. ແຕ່ວ່າທາງນີ້ກໍເອົາໂຕມັນສະດວກສະບາຍ ເພິ່ນກໍຊິໃສ່ຕະປູແດ່ທາງນີ້ເດ້. ນີ້ມີຕະປູ ແລ້ວກໍຢູ່ກອງ ຢູ່ຕໍ່ໜ້າ ຫຼືວ່າກອງຕາລາງເຮືອນເພິ່ນກໍຊິມີບ່ອນຕີເຫຼັກຕີພ້າ ຕີມີດຕີຫຍັງຕ່າງໆ. ນີ້ແຫຼະຈະເປັນເຮືອນເກົ່າແກ່ບູຮານ. ສົງໄສວ່າມີຄົນອາຍຸສູງຢູ່ໃນເຮືອນເພິ່ນ ແລ້ວກໍເພາະວ່າເນື່ອງຈາກວ່າຜູ້ທີ່ຕີມີດຕີພ້າຕີເຫຼັກຕີຫຍັງຕ່າງ ຄົນອາຍຸສູງ ຄົນລຸ້ນພໍ່ລຸ້ນປູ່ແຕ່ກີ້ ປູ່ຂອງປູ່ ປູ່ຂອງປູ່ ເຂົາຈຶ່ງຮູ້ເຮັດໄດ້ນະ. ຄົນສະໄໝໃໝ່ ບໍ່ວ່າຈະເປັນລຸ້ນລູກລຸ້ນຫຼານຄືຄົມນີ້ ເຮັດຕົວນີ້ບໍ່ໄດ້ທຸກຄົນນະ. ນີ້ກໍຍັງມີຄົກຕຳເຂົ້ານະ ຢູ່ຕໍ່ໜ້າເຮືອນເພິ່ນ. ອ້າວ ນີ້ຊາວບ້ານເພິ່ນກຳລັງຊ່ວຍເຫຼືອເກື້ອກູນຊ່ວຍກັນໃນການຕັດຫຼັກເສົາໄຟຟ້າ ເພາະວ່າເພິ່ນຈະໄດ້ໃຊ້ໄຟຟ້າເດ້. ເຂົາເຈົ້າກຳລັງດຶງທຳອິດນີ້ ກ່ອນໜ້ານີ້ ກ່ອນທີ່ຄົມມາຮອດນີ້ ເພິ່ນບໍ່ໄດ້ມີໄຟຟ້າໃຊ້ເດ້. ແຕ່ວ່າຕອນນີ້ເພິ່ນມີແລ້ວເນາະ ພໍດີຊາວບ້ານເພິ່ນມາ. ນີ້ລວດລາຍຝີມືເພິ່ນໃນການສານ ໃນການເຮັດຜ້າອ້ອມແອ້ມ ຜ້າກະແຕະ ຕົວນີ້ກໍງາມໆ. ສົງໄສວ່າບ້ານເພິ່ນກະບໍ່ຄ່ອຍສູ່ມີຫຍ້າປານໃດເດ້. ຖ້າມີຫຍ້ານີ້ເພິ່ນກໍຊິປ່ຽນຈາກມຸງສັງກະສີກາຍມາມຸງຫຍ້າແບບນີ້ເບິດເລີຍນີ້ເນາະ. ໂອ້ໂຫ ເອົາ ແຕ່ວ່າເນື່ອງຈາກວ່າໜ້າຈະຊອກຫາຫຍ້າ ຫຍ້າຄັດຫຍ້າຄາ ຫຍ້າທີ່ຈະມຸງເຮືອນນີ້ຍາກຫຼາຍ. ໂອ້ ໄປຕາມຍຸກໄປຕາມສະໄໝ. ເອ ຢາກເຂົ້າໄປເບິ່ງຮອດພຸ້ນ ແຕ່ວ່າເຂົາເຈົ້າກຳລັງເຮັດວຽກລວມບ້ານແດ່ ກໍເກງໃຈເພິ່ນແດ່ນະ ກໍບໍ່ຢາກກວນເວລາເພິ່ນແດ່. ເອົາ ເຮົາກໍຊິເລາະອ້ອມໆໜ້ອຍໜຶ່ງຢູ່. ເອົາ ເປັນຈັ່ງໃດກໍເຮົາໄປສຳພາດເພິ່ນໜ້ອຍໜຶ່ງໄປ. ເສຍດາຍທີ່ເຮົາມີຂະໜົມໜ້ອຍທຸກຄົນນະ ເດັກນ້ອຍເພິ່ນຫຼາຍ. ເອົາ ຖ້າຜູ້ໃດມາເບິ່ງຮອດຂັ້ນຕອນນີ້ ຖ້າຮູ້ສຶກຢາກ ໂອ້ ຢາກຝາກໃຫ້ເດັກນ້ອຍເພິ່ນໄປເຂດຊົນນະບົດ ໃຫ້ເຂົ້າໜົມແດ່ກະຍິນດີເດີທຸກຄົນເດີ. ດາມເຂົ້າໜົມ ດາມຖົງໜຶ່ງສອງຖົງກະຊິໄປຮອດມືໃຫ້ເດັກນ້ອຍສູ່ຄູ່ສູ່ຄົນນະ. ນີ້ ໂອ້ ໃນອ້ອມຮອບເຮືອນເພິ່ນ ໝູ່ບ້ານຂອງເຂົາເຈົ້ານີ້ມີກາເຟໃດ໋. ໂອ້ ຈະເປັນກາເຟອາຣາບິກາ ເພິ່ນປູກ ປູກທາງນີ້ກໍໄດ້ອາຣາບິກາ ແຕ່ວ່າເພິ່ນບໍ່ຮູ້ວິທີ ເພິ່ນຈະຕັດຕອນໃຫ້ມັນເຕ້ຍ ໃຫ້ມັນຕ່ຳ. ນີ້ເຕັມແຕ່ອາຣາບິກາເບິດເຂດນີ້. ຄວາມເປັນຈິງອາຣາບິການີ້ກໍບໍ່ຕ່ຳກວ່າ 500 ເອີຍ ເທົ່າໃດວ່າ 800 ຄວາມສູງເໜືອລະດັບນ້ຳທະເລ. ແຕ່ວ່າທາງນີ້ກໍບໍ່ຮູ້ວ່າຄວາມສູງມັນພຽງພໍບໍ່ໃນການປູກກາເຟໃດ໋. ອ້າວ ນີ້ ໄປກວາດບົນແກ້ວເນາະ ກວາດບົນແກ້ວ. ອ້າຍ ພໍດີເຮົາຖາມເດັກນ້ອຍ ເຈົ້າໄດ້ແລ້ວບໍ່ເຂົ້າໜົມ? ເພິ່ນວ່າຍັງ. ເອົ້າ ໂອ້ ນີ້ ເອົາ ພໍດີເຮົາໄດ້ເອົາເຂົ້າໜົມໃຫ້ເດັກນ້ອຍແດ່ ເລັກໆນ້ອຍໆ. ທາງນີ້ກໍຊາວບ້ານເພິ່ນເຮັດວຽກລວມບ້ານ. ໂອ້ ສະບາຍດີ. ກາງລາວຕົງລະສະບາຍດີ ກາງໄທຕົງລະເບັງຊວຍ. ອ້າວ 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 ພໍດີຜູ້ໃຫຍ່ເພິ່ນກໍມັກ ພໍດີກູໄມ່ກໍເລຄຳຍາໄກ່. ອ້າວ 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 ຢາຕະວານເອງໄກ່ຈາແກ້ວ. ໄມ່ເວນັງ ເວ ໂອ້ ສະຫຼາດເດ້ເນາະ ລັກເສົາໄຟຟ້າເດ້. ອໍ ພໍດີລັກເສົາໄຟຟ້າ ພໍດີປີນີ້ກໍໄຟສະຫວ່າງແລ້ວເນາະ ທຸກຄອບຄົວ. ອ້າຍ ເອົາຊົມເຊີຍ ຊົມເຊີຍທຸກຄົນ. ພໍດີເພິ່ນໄດ້ໃຊ້ໄຟຟ້າ ເມື່ອກ່ອນນີ້ໃຊ້ຫຍັງ? ໄຟແສງໂຊລາເຊວເອົາ. ໂອ້ ຫຼືວ່າພະລັງແສງອາທິດນີ້ ເມື່ອກ່ອນ ແຕ່ວ່າໃນປັດຈຸບັນນີ້ ໂອ້ຍ ບາຍບາຍ ລາກ່ອນເອີຍເນາະ ບັດນີ້ ໄຟແສງໂຊລາເຊວນີ້ລາກ່ອນ. ໄຟດັບກໍຍັງຕ້ອງການເນາະ. ແມ່ນແລ້ວ ບໍ່ ເລື່ອງລາ ເລື່ອງການຊອກການສາກອີ່ຫຍັງແຫຼະຕ່າງໆ. ໂອ້ ທາງນີ້ກໍຄືນ້ຳກອກທາງນີ້ເນາະ. ໂອ້ ເພິ່ນເຮັດຄັກແນ່ໄດ໋ ນ້ຳກອກເພິ່ນນີ້ ເພິ່ນຈະອ້ອມແອ້ມດ້ວຍໄມ້ໄຜ່ຫຍັງຕ່າງໆ ທຸກຄົນເອີຍເນາະ ເພື່ອຈະບໍ່ໃຫ້ບາງສິ່ງບາງຢ່າງຈະໄປກໍ່ໄປກວນນ້ຳເພິ່ນ. ໜຶ່ງ ສອງມາ ເພິ່ນກໍຊິເຮັດສວນເລັກໆນ້ອຍໆ ພໍໄດ້ເອົານ້ຳຕົວນີ້ແຫຼະຫົດຜັກຫຍ້າເລີຍ. ເອົາ ເມື່ອຍໆ ກໍຜູ້ໃຫຍ່ເຮົາກໍຕ້ອງການຄືກັນ. ຂອບໃຈ. ຄືຊິບໍ່ມີເດັກນ້ອຍແລ້ວບາດນີ້ ເບິດແລ້ວເດ້ບັດນີ້. ເອົາ ໂດຍ ຂອບອົກຂອບໃຈຄືກັນ. ອ້າວ ບາດນີ້ ເດັກນ້ອຍລຸ້ນໃໝ່. ໂດຍ ໃຫ້ລຸງປ້າເອົາເມືອ ໃຫ້ເພິ່ນຜູ້ລະກອກຜູ້ລະກ້ອນນະ ໃຫ້ກຳລັງໃຈ. ໂດຍ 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 ເອົາ ສູ້ໆ ສູ້ໆ ຊາວບ້ານເຮົາ. ເອົາ ຢ່າ ເອົາ ອຳ ຂອບໃຈ ຂອບໃຈ. ໂດຍ ນີ້ມາໃໝ່ ນາງກ້ອຍ ຫຼືນາງເວ? ເອົາ ຢ້ຽມ ນີ້ ເຮົາຕ້ອງໄດ້ສອນຄົນເຂດຊົນນະບົດໃຫ້ໄດ້ຮູ້ໄດ໋ ມື້ໜ້າມື້ໃນແຂກຄົນເພິ່ນມາ. ໂດຍ ໂອ້ ຄັກແກ່ ໂຄດອັນເກຍດາເຮີຍ ໂຄດເດຍ ໂຄດປຶກ. ນີ້ ພໍດີເຮົາມາຄັກເນາະ ສິ່ງທີ່ລາວໃສ່ຄໍ ເອົາມາ ລາວເດາະໂຫດ ເອົາມາ ເລຈຳ ຮະ ໝາກປັດ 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 ເລີ ເກ ເລຈຳເລີ. ນີ້ ທາງວ່າບ້ານເຮົານີ້ເພິ່ນເອີ້ນວ່າໝາກປັດ ຫຼືວ່າພາສາປາໂກະ ພາສາກະໂດ ພາສາກະໄນ ເພິ່ນຊິເອີ້ນວ່າໂຫດໄດ໋ ຢູ່ຄໍເພິ່ນ. ໂອ້ຍ ອັນນີ້ຈະເປັນເອກະລັກຂອງຊົນເຜົ່າປາໂກະເຮົາເນາະ ເອກະລັກເຮົາໄປເຂດຊົນນະບົດ ກະໂດກະໄນ ເຂົາເຈົ້າກໍໃຊ້ຄືກັນເນາະ. ເຮົາໄປເຂດຊົນນະບົດ ຜູ້ທີ່ອາຍຸສູງ ຫຼືວ່າລຸ້ນແມ່ບໍ່ ລຸ້ນແມ່ເຖົ້າບໍ່ ເພິ່ນກໍຊິໃສ່ແບບນີ້ ບົ່ງບອກວ່າເພິ່ນກໍຊິແບບລູກຫຼານຮັກຫຼາຍບໍ່ ຈັ່ງຊີ້ກໍວ່າກັນໄປນະ ຈະເປັນເອກະລັກຂອງຊົນເຜົ່າເຮົາເລີຍທຸກຄົນ. ໂອ້ ໝາກປັກເພິ່ນໃສ່ເອີຍ. ເອົາ ນີ້ ທາງນີ້ກໍເຕັມຊາວບ້ານເພິ່ນ ພໍດີຜູ້ທີ່ ອັນເໝາະ ແກ້ວເດີ ເອົານາງ ຈະເອ ຢ່າ ຢ່າ ອ້າຍ ຍົນແກ້ວ ຍາຍມາວ່າໃຫ້ແຕ່ ຂອບໃຈ ຂອບໃຈເນາະ. ອາ ຢ້ຽມ ຕາແພງແທ້ ຕາແພງຫຼາຍ. ພໍດີມື້ນີ້ກໍຫວັງວ່າຄົບເດັກນ້ອຍສູ່ຄູ່ສູ່ຄົນໄດ້ຮັບໄດ້ກິນເຂົ້າໜົມ. ເອົ້າ ບັດນີ້ເຮົາຊິຍ່າງໄປຂ້າງໜ້າ ນຶກວ່າຫຼິ້ນໂນແຍະແວ່ນແຫຼະ ຕົວມັນນີ້. ອໍ ມື້ນີ້ອັນມອຍລອຍເດີນໄອ້ຕິ. ອໍ ຊິນຊຸດພິດຕົວນະ ອັນໂນຍັນຕິ ມື້ນ້ອຍແວ່ນເລີຍ ມາອັນນາງາຕົວຕິ ອາງາຕະມັນນະ ໂອ້ໂຫ ອັນໃດ ບໍ່ແມ່ນເລີຍ ບໍ່ແມ່ນ ບ້ານເກົ່າ. ໂອ້ ໂອ້ ເຮັດ ເວລາເຮັດບຸນສິນກິນທານກັນຕຸຕິຕັບເລີ ຫຼືວ່າບຸນອາຍາ ບຸນລະປຶບ ບຸນອາ ບຸນນີ້ກິນຫຼາຍ. ອໍ ຕຸຕຶກຕຸຕັງຣອງໂຣຕຸກິແຍະ. ອໍ ພໍດີເຮົາຖາມເພິ່ນວ່າ ເວລາເຂົາເຈົ້າເຮັດຮີດ ຫຼືວ່າເຮັດບຸນບ້ານ ຫຼືວ່າບຸນໄທປີ ຖ້າມີບຸນໃຫຍ່ເພິ່ນຊິເຮັດຢູ່ໃສ? ເພິ່ນວ່າມີບ້ານເກົ່າ ປູ້ນ ໄປທາງກຸມຊີ ອັນນີ້ກຸມຊີບໍ່ນີ້? ກຸມຊີຄືກັນ. ອໍ ຕາແສງຕາຫຼໍ່ຄືກັນຕົວນີ້ ແຕ່ວ່າມີອີກໝູ່ບ້ານເກົ່າເພິ່ນ ຕ້ອງໄດ້ຂ້າມໄປກັບຄືນນະທຸກຄົນເອີຍ. ຕ້ອງໄປທາງນີ້ ທາງນີ້ໄປບໍ່ໄດ້ບໍ່ ລົດຈັກ? ບໍ່ໄດ້ເນາະ. ໂອ້ ເຈົ້າ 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 ພໍດີເພິ່ນຕ້ອງໄປທາງພຸ້ນໄດ໋. ແຕ່ວ່າເປັນບ້ານດຽວກັນ ບ້ານເພິ່ນມີສາມກຸ່ມໄດ໋. ຈະເປັນບ້ານອາວາຍຄືກັນ ອັນນີ້ຈະເປັນບ້ານອາວາຍພັດທະນາແມ່ນບໍ່? ໂດຍ ໂດຍ ໂດຍ. ເອົາ ຈະເປັນຖຽງເນາະ. ຖຽງຄືກັບເຮືອນຫັ້ນແຫຼະ ບ້ານເຮົາ. ໂອ້ ທາງໜ້າບ້ານເພິ່ນນີ້ກໍຊິມີເປືອກຢາງໂບງໄດ໋ເນາະ. ຄືຄົນເຂດເຮົາ ບ້ານເຮົານີ້ ເຂົາເຈົ້າເຮັດເປືອກຢາງໂບງຫຼາຍໆ ນີ້ ພໍໄດ້ຂາຍໃຫ້ພໍ່ຄ້າ ໂລກໍບໍ່ຫຼາຍດອກເນາະ 10 ພັນ 10 ປາຍພັນໜ້ອຍໜຶ່ງ. ເປືອກຢາງໂບງ 10 ພັນ ໂລ 10 ພັນ. ອໍ 10 ພັນ ເພິ່ນມາຊື້ຢູ່ນີ້ເລີຍບໍ່ລຸງ? ໂອ້ ໂດຍ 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 ໂດຍ. ໂອ້ ເຮືອນນີ້ເປັນຕາເຢັນຄັກແນ່. ຈັກຫ້ອງລຸງ? ເຮືອນໃຜນີ້? ເຮືອນຂ້ອຍ. ໂອ້ ເຮືອນລຸງເອງ. ໂອ້ ຈັກຫ້ອງແຫຼະຢູ່ໃນ? ສາມຫ້ອງ. ສາມຫ້ອງ ຈັກຄອບຄົວ? ສາມ ຄອບຄົວໜຶ່ງຍາຍ ຍັງສອງ ຍັງສອງຄອບຄົວ. ໂອ້ ສີ່ຫ້ອງບໍ່? ສີ່ ບໍ່ແມ່ນສາມເດ້ ສີ່ຫ້ອງ. ແຕ່ວ່າສາມຄອບຄົວເນາະ. ໂອ້ ເຮົາຂຶ້ນເບິ່ງໜ້ອຍໜຶ່ງໄດ້ບໍ່? ຄົວໜຶ່ງຍາຍ. ເຮົາເບິ່ງໜ້ອຍໜຶ່ງໄດ້ບໍ່? ອໍ ເບິ່ງລະ ບ່າວຂຶ້ນກ່ອນໜ້ອຍໜຶ່ງ. ຈະເອ ນີ້ ໂອ້ ຄອບຄົວນີ້ຍ້າຍແລ້ວເນາະ. ເພິ່ນໄປຢູ່ໃສ? ໄປຢູ່ບ້ານເກົ່າບໍ່? ບໍ່ ຕົວນີ້. ໂອ້ ຍ້າຍລົງເຮືອນແລ້ວເນາະ ບັດນີ້ເນາະ. ມີຄອບມີຄົວກໍຮັບຜິດຊອບຕ່າງຫາກ ແລະ ເພິ່ນກໍຊິລົງເຮືອນ. ນີ້ຈະເປັນປູດ້ວຍໄມ້ ອາດຈະເປັນໄມ້ພຸງໄດ໋ທຸກຄົນນີ້. ເອົາ ວິຖີຊີວິດບ້ານເພິ່ນຈະເປັນຫ້ອງ ເພິ່ນຫ້ອງເພິ່ນເຮັດ ແມ່ນຢູ່ເພິ່ນມຸງສັງກະສີ ແຕ່ວ່າເນື່ອງຈາກວ່າເພິ່ນໃສ່ອ້ອມແອ້ມ ຜ້າໄມ້ກະແຕ ຫຼືວ່າໄມ້ໄຜ່ ແລ້ວກະໄມ້ພຸງ ກະເຮັດໃຫ້ເຢັນໄດ໋. ແຕ່ຖ້າວ່າອັນອື່ນເຮົາອ້ອມແອ້ມ ບໍ່ວ່າຈະເປັນສັງກະສີ ຫຼືວ່າໄມ້ອື່ນນີ້ ອາດຈະຮ້ອນແດ່ໄດ໋ ເພາະວ່າຈະເປັນໄມ້ໄຜ່ເພິ່ນສານເນາະ ຈະເປັນໄມ້ກະແຕທຸກຄົນ ກະເຮັດໃຫ້ອາກາດຈະເຂົ້າໄປໄດ້ດີໄດ໋. ນີ້ຈະເປັນຫ້ອງ ເປັນຫ້ອງເພິ່ນຢູ່ໃນພຸ້ນ. ໂອ້ ໃນເມື່ອກ່ອນນີ້ ຄອບຄົວຕາຈ້າ ແຕ່ທີນີ້ ໃນເມື່ອກ່ອນນີ້ເພິ່ນບໍ່ໄດ້ມີໄຟໃຊ້ ປັດຈຸບັນນີ້ໄຟກຳລັງຊິເຂົ້າມາບ້ານເພິ່ນ. ນອນຢູ່ນີ້. ໂອ້ ອັນນີ້ນອນຢູ່ນີ້ບໍ່? ໂອ້ ອັນນີ້ຈະເປັນເຮືອນໃຫຍ່. ໂອ້ ເດັກນ້ອຍຜູ້ໃດເດ້ ຍັງບໍ່ທັນໄດ້ຮັບຂະໜົມຈາກຄົມນະ. ໂອ້ຍ ຟືນເພິ່ນເກັບນີ້ຄັກແທ້ຄັກວ່າ ບົ່ງບອກໄດ້ວ່າຄອບຄົວເພິ່ນນີ້ຈະເປັນຄົນທີ່ດຸໝັ່ນຫຼາຍເນາະ. ກ່ອນທີ່ເຮົາຈະໄດ້ ເຮົາຊິຫາຟືນເທື່ອລະດົນ ເທື່ອລະສອງດົນນີ້ກໍບໍ່ແມ່ນງ່າຍທຸກຄົນເອີຍເນາະ. ນີ້ເຕັມເລີຍກອງຕະລ່າງເພິ່ນ ລ້ຽງເປັດລ້ຽງໄກ່ ເຮັດໄຮ່ເຮັດສວນເນາະ. ອ້ອມຮອບໃນບ້ານເພິ່ນກໍເຕັມແຕ່ສວນກາເຟ ຈະເປັນສາຍພັນອາຣາບິກາ. ແຕ່ຖ້າວ່າເຮົາຮູ້ຕົບແຕ່ງກາເຟອາຣາບິການີ້ກໍໄດ້ລາຄາດີເນາະ. ຄືເຮົາເຄີຍໄປທາງປາກຊ່ອງ ທາງພຸ້ນແຫຼະ ທາງເຊກອງ ເພິ່ນກະປູກແຕ່ອາຣາບິກາ ແລະກະກາເຟກ້າງ. ເຈົ້າ ສະບາຍດີພໍ່. ໂດຍ ເຮັດຫຍັງແດ່ນີ້ພໍ່? ເຮັດຟອຍ. ຟອຍ. ອໍ ການຟອຍນີ້ ເຮັດໃຊ້ເອງບໍ່ ຫຼືວ່າຂາຍ? ໃຊ້ ໃຊ້ເອງ ໃຫ້ລູກໃຫ້ຫຼານໃຊ້ເນາະ. ອໍ ນີ້ຈະເປັນເພິ່ນເກັບ ຫຼາຍຂາຍ. ອໍ ຖ້າຫຼາຍຂາຍເນາະ ດຳເລັກດຳນ້ອຍກໍໃຊ້ເອງເນາະ. ໃຊ້ເອງ. ປີໜຶ່ງປ່ຽນເທື່ອໜຶ່ງເນາະ. ເພາະວ່າດອກແຄມນີ້ມັນອອກ ຄືທຸກຄົນຮູ້ແຫຼະ ປີໜຶ່ງມັນອອກເທື່ອໜຶ່ງ ເພິ່ນຈະໄດ້ເກັບເອົາເລືອກຕົວມັນງາມໆ ແລ້ວໄວ້ເຮັດການຟອຍຈັ່ງຊີ້ ເວລາວ່າງໆ. ເອົາ ນີ້ ໂອ້ ບ້ານອາວາຍພັດທະນານີ້ປະມານຈັກຄອບຄົວພໍ່? ອາວາຍພັດທະນານີ້ປະມານຈັກຄອບຄົວ? ລວມ ໂດຍ ລວມທັງໝົດ ໂດຍ 25 ຄອບຄົວ. 25 ຄອບຄົວເນາະ. ໂດຍ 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 ໂດຍ. ນີ້ ທຸກຄົນເອີຍ ເບິ່ງທາງໜ້າຂອງຄົມນີ້ ນີ້ເຮືອນເພິ່ນໄດ໋ເນາະ ໝູ່ບ້ານຂອງເພິ່ນ. ໃຜແຫຼະນັ່ງຢູ່ຕໍ່ໜ້າ? ລູກຫຼານບໍ່? ເມຍເຂົາຫຼືຜູ້ສາວ? ຜູ້ສາວ. ໂອ້ ເອົາຂະໜົມອ້າຍບໍ່ນາງ? ຈ້າ ຈ້າ ຈ້າແກ້ວນາງ. ມາໃຫ້ລູກບໍ່? ກະຕົວປຣູລະຫາຈີດ. ໂອ້ ວ່າຊິເອົາຂະໜົມເພິ່ນ ບໍ່ກ້າຮັບຈາກຜູ້ບ່າວ ບໍ່ແມ່ນຜູ້ບ່າວເດ້. ຢ່າເຮີ້ນາງ ຕະມາດຸງໄໝ ແນ່ເອີຍເອີຍ. ໂອ້ ອາຍຸຈັກປີລະ? ອັນນີ້ກໍຄືຄົມເບົາຫັ້ນລະ ຈະເປັນໄຟຟ້າ ພະລັງແສງອາທິດນະ ແຕ່ປັດຈຸບັນເພິ່ນກໍຊິເອົາໄຟຟ້າເຂົ້າມາໃນບ້ານເພິ່ນ. ຕຸມາແຍະອາໄກຕະໂມດອັດຕົວນະ ອາໄກກູແຍະໂດ ໂດ ຕິ ໂອ້ ໂອ້ ຄືລູກຫຼາຍແທ້ ອາໄກກັນລຳຜູ້ຮັບຈ້າງ. ໂອ້ ຜູ້ຍິງ ເຈົ້າ ເຈົ້າ ລູກຜູ້ຍິງເພິ່ນຜູ້ໜຶ່ງກໍໄປຮັບຈ້າງ ພໍດີເພິ່ນວ່າຕົວນີ້ກໍຈະແມ່ນເຮືອນລູກລາວອີກ ແລ້ວກໍໂຕຢູ່ເທິງແດ່ ຢູ່ນີ້ແດ່ ແລ້ວຢູ່ລຸ່ມແດ່. ໂອ້ ລູກຫຼາຍແທ້. ໂອ້ ມາຈິດລະຊົງຕົວໄປຮັບຈ້າງ ຮັບຈ້າງດອກ ບໍ່ຮັບຈ້າງ. ໂອ້ ໄປຮັບຈ້າງພຸ້ນຢູ່ສາລະວັນ. ສ່ວນຫຼາຍຄົນຢູ່ເຂດເຮົານີ້ ຖ້າເຮົາໄປຕ່າງເມືອງຕ່າງແຂວງ ເຮົາຈະເອີ້ນວ່າໄປຮັບຈ້າງພຸ້ນແຫຼະ ໄປລາວ ໄປລາວພຸ້ນແຫຼະ ກໍຄືໄປໃນເມືອງຫັ້ນລະທຸກຄົນເອີຍ. ໂປະຮັບຈ້າງແຕ່ລາວ ແປວ່າໄປຮັບຈ້າງຢູ່ບ່ອນທີ່ວ່າຈະເລີນວ່າຊັ້ນ. ໂອ້ ເພິ່ນວ່າກໍທຸກຍາກ ແມ່ນແລ້ວ ເຂດຊົນນະບົດເຮົາກໍຍັງເປັນຄວາມເປັນແບບດັ້ງເດີມຍັງຫຼາຍເນາະ ເຮືອນ ໂອ້ ເຮືອນມຸງຫຍ້າແດ່ ແລ້ວກໍມຸງສັງກະສີແດ່ ກໍຍັງມີຄວາມທຸກຄວາມຍາກຫຼາຍ ຍັງຄວາມເປັນແບບດັ້ງເດີມຫຼາຍ. ຫາກສາວລາວເມືອງສະໝວຍ ຄືເຈົ້າສວຍງາມແທ້ນໍຜູ້ສາວ. ອຸ້ຍ ອ້າວ ເຈົ້າຊື່ຫຍັງນາງ? ຮະ? ຊື່ເງິນ ຊື່ເງິນ. ໂອ້ຍ ເຈົ້າຮູ້ບໍ່ຄຳວ່າຊື່ເງິນ? ອັນດັບໜຶ່ງໃນໂລກໃດ ເຂົາຕ້ອງການ. ໂອ້ ເອົາ ຖ້າເຮົາບໍ່ມີເງິນບໍ່ມີຄຳນີ້ ເຮົາໄປນີ້ໄປນັ້ນກໍຍາກເດ້ລະ. ບັດນີ້ຄົນເຮົາກໍຄືກັນ ຖ້າມີຄົນງາມໃນນີ້ ໃຜກໍຢາກມາວຽນມາເບິ່ງມາຊົມ. ເອີ ແນມກ້ອງ ຈະເອ ໂອ້ຍ ສຸດຍອດເລີຍຜູ້ສາວ ສາວສະໝວຍກໍຈັ່ງແມ່ນງາມແທ້ເນາະ. ໂອ້ ອາຍຸຈັກປີແຫຼະນ້ອງເງິນ? 17 ປີ. ອາຍຸ 17 ປີ ກໍມີຄູ່ຄອງນຳໝູ່ນຳຄູ່ຢູ່ບໍ່ເດ? ບໍ່ມີ. ເອີຍ ເອີຍ ຢ່າໄດ໋ ຖືກງົວ ເອີຍ ງົວ. 17 ປີຍັງໄມ່ມີຄູ່ຄອງ. ຢູ່ໃສລະເຮືອນເຈົ້າ? ອ້າຍຍັງບໍ່ເຫັນ ອ້າຍຍັງບໍ່ຮູ້. ໂອ້ ຊິໄປທາງໜ້າແຮະ. ອາຍຸ 17 ປີ ຄືງາມແທ້. ງົວເຈົ້າເອງບໍ່ນາງ? ແມ່ນ. ໂອ້ ແລະຢູ່ທາງໜ້າພຸ້ນ ເປັນເອື້ອຍນ້ອງກັນບໍ່ເຈົ້າ? ແຮະ ເອື້ອຍນ້ອງກັນ. ເອື້ອຍເຈົ້າອາຍຸຈັກປີ? 17. ເອົາ ເຈົ້າກໍ 17. ບໍ່ແມ່ນເອື້ອຍ ໂອ້ ລູກລຸງ ລູກປ້າລູກລຸງ. ໂອ້ ຄົນເຮົາກໍຄືກັບເຮົາລ້ຽງງົວເນາະ ເນາະ ເວລາເຮົາຢາກແນມຢາກເຫັນຜູ້ສາວນີ້ກໍຕ້ອງນຳຕ້ອງໄລ່. ບັດນີ້ຄືກັນ ເຮົາລ້ຽງງົວນີ້ຕ້ອງເອົາໃຈງົວເນາະ. ໂອ້ຍ ນີ້ ງົວເຈົ້າຢ້ານແລ້ວ ອ້າຍມານີ້. ນີ້ ອໍ ຈະເລືອກຜູ້ເປັນເອື້ອຍ ຫຼືວ່າເລືອກຜູ້ເປັນນ້ອງບໍ່ເດ້ FC ເອີຍ. ເອົາ FC ອັນນີ້ຈະເປັນຜູ້ສາວເມືອງສະໝວຍ ສ່ວນຫຼາຍກະ FC ອ້າຍນີ້ເຂົາເຈົ້າມັກເຄີຍເບິ່ງເຄີຍເຫັນນີ້ ຜູ້ສາວທາງເມືອງຕາໂອ້ຍ ເມືອງພຸ້ນກະລຶມ ເມືອງດາກຈຶງ ຜູ້ສາວເມືອງສະໝວຍກະມີຄົນສວຍງາມເນາະ. ບັດນີ້ເຫັນໄດ໋ ມີສາວເມືອງສະໝວຍ ໂອ້ຍ ຢ້ານແຕ່ງົວເຈົ້າເຕະ. ງົວບໍ່ເຕະ. ຖ້າງົວເຈົ້າເຕະ ເຈົ້າຮັບຜິດຊອບເດີ. ໂດຍ ໂດຍ. ເອີ ໂດຍ ໂດຍ. ໂອ້ຍ ເວົ້າຫວານແທ້ ໂດຍ ໂດຍ. ເອົາມາເບິ່ງໜໍ່ໄມ້ບໍ່ເບິ່ງ. ເງິນ ເງິນ ເງິນນະ. ສາວເງິນເດ້ ອາຍຸ 17 ປີຄືກັນນີ້ແຫຼະ. 17 ປີ. 17 ປີນະ ພໍດີ. ອັນນີ້ນາງອຸ້ມອີ່ມ. ໂອ້ ເຈົ້າຊື່ແນວໃດ ອ້າຍຍັງບໍ່ຮູ້. ຊື່ອຸ້ມອີ່ມຈ້າ. ເຈົ້າຮູ້ບໍ່ ອຸ້ມອີ່ມຢູ່ປະເທດໄທນີ້ຄົນດັງ. ບັດນີ້ອຸ້ມອີ່ມຢູ່ລາວເຮົາກໍມີເນາະ. ໂອ້ຍ ຄົນດັງ ຄົນງາມ ຄົນດັງ ບໍ່ແມ່ນວ່າດັງໃນໂຊຊຽວ. ຖ້າເຮົາເປັນຄົນທີ່ງາມໆ ຍິ້ມແຍ້ມແຈ່ມໃສຄືນ້ອງກໍດັງແລ້ວ. ອໍ ເອົາ ຜູກຢູ່ໃສ? ຮະ? ໄປຜູກຢູ່ໃສງົວຕົວນີ້? ເອົາ ຢູ່ໃສເກາະ? ເບິ່ງກ່ອນບໍ່? ເບິ່ງຕໍ່ກ່ອນບໍ່? ແມ່ນ. ໂອ້ ເງິນ ກູເຈົ້າອາດຈະຄົນລາວເນາະ. ສາວຊົນເຜົ່າກະໂດບໍ່? ເອົາ ຕົວໃດ? ບໍ່ວ່າມັດຊອງເລີຍຈັ່ງຊີ້ ເຊືອກບໍ່ໄດ້ເນາະ. ນີ້ມັດກັບຄອນໄມ້ ເອີຍ ຄືແຮງແທ້. ມານີ້ກ່ອນລູກ ພໍດີຈະໄດ້ຊ່ວຍນ້ອງອຸ້ມອິມ ນ້ອງເງິນໄປມັດງົວ. ພໍດີເຮົາ ທີມງານຊຸມເຮົາວ່າຊິເລາະຊົນນະບົດໄປທາງພຸ້ນທຸກຄົນເອີຍ ແຕ່ວ່າເຮົາເຫັນຜູ້ສາວງາມໆສອງຄົນ ເຂົາເຈົ້າກຳລັງລ້ຽງງົວ ຈະເປັນຄົນຊົນເຜົ່າ ຊົນເຜົ່າເຮົາເອງທຸກຄົນ ປາກເວົ້າທຸກຢ່າງເໝືອນກັນເລີຍ. ເອົ້າ ວັນນີ້ຊິຜູກຊ່ວຍເພິ່ນຢູ່ນີ້ແຫຼະ ນີ້. ພໍດີຊິໄປນຳນ້ອງໆ ນ້ອງກີເອີຍແມ່ ຈະເປັນເອື້ອຍເພິ່ນ ກະເຣງເອີຍແມ່ນັງ ອໍ ຢູ່ບົນເນາະອີດເດ້ ໃກ້ຢູ່ ຢູ່ບົນເນາະອີດເດ້. ໂອ້ ເປັນສາວໂສດທັງສອງໄດ໋ ເພິ່ນຊິ ຕຸມາຍາໂປະນະ ປະກາອູເຮ ເພິ່ນຊິໄປໄຮ່ພຸ້ນ ໄປສວນເຂົາເຈົ້າ. ໂຍງໄປໄດ້ຫຍັງນາງ ໂລ ໂລທາງ ແກ ກໍອາຍໂປະດິລົງໄປໄດ້ຫຍັງ ເດືອກໄອ້ ຍາໂຍນແຫຼະ. ພໍດີເຮົາວ່າຊິໄປໄຮ່ຂອງເຂົາເຈົ້າພຸ້ນ ຊິໄປນຳເພິ່ນເລີຍ ເພິ່ນວ່າໃກ້ໄດ໋ໄຮ່ເພິ່ນນະ ແຕ່ວ່າ ເຮົາຊິໄປນຳ ໂຍງທາງ ໂຍງລະມາຄືອາຍໂປະ ດິປະໂນໂທ ດິປະຣາໂທລະມາຄືອາຍໂປະ. ພໍດີເພິ່ນວ່າໃກ້ໆ ອີ່ຫຼີໄດ໋ອ້າຍເອີຍ ພໍດີເຮົາວ່າໃກ້ສ່ຳໃດອ້າຍກໍຊິໄປ. ວິຖີຊີວິດຊົນເຜົ່າເບິ່ງ ຊິມີກະເຈາະມີກະພາ ເພິ່ນສານ ເວລາເຮົາໄປໄຮ່ໄປສວນເພິ່ນກໍໄດ້ອອງຈັ່ງຊີ້ແຫຼະ ພໍເວລາກັບຕອນແລງກໍຊິໄດ້ເອົາຂອງປ່າຂອງດົງເນາະ ບໍ່ວ່າຈະເປັນດົນຟືນ ລົວຟືນ ຫຼືວ່າອາຫານຈາກທຳມະຊາດ ບໍ່ວ່າຈະເປັນຜັກຫຍ້າ ຫຼືໜໍ່ໄມ້ ຖ້າໄດ້ເຫັດຈາກປ່າກັນ ຕະມັນນະຢາ ເปิ้ນນາງເปิ้ນ ຕຶງກຶ ຕຶງກຶໂທຍລະມາຄືອາຍໂປະ. ນີ້ ພໍດີອ້າຍຊິໄປນຳຈຸນ້ອງເດີ ບັດນີ້ ເພາະວ່າອ້າຍຊິໄປພຸ້ນ ໄຮ່ເຂົາເຈົ້າກໍບໍ່ໄກນະ ໃກ້ໆຢູ່ນີ້. ນີ້ ຊື່ແນວໃດເກາະເຮົາ? ຮະ? ຊື່ແນວໃດນາງ? ນາງພຽນ ນາງພຽນ. ອໍ ເອື້ອຍເຈົ້າເດ? ນາງພຸກ ນາງພຸກ. ເພິ່ນອາຍຸຈັກປີລະ? ຮະ? 18 ປີ 18 ປີ ເຈົ້າ 14 ປີ. ໂອ້ ເອື້ອຍເຈົ້າກໍມີຜູ້ບ່າວບໍ່? ເອື້ອຍເຈົ້າ ບໍ່ຮູ້ຄືກັນ ບໍ່ມີ ບໍ່ຮູ້ຄືກັນ ແຮະ. ແຕ່ວ່າຮູ້ກໍຄືເພິ່ນຍັງໂສດຢູ່ເນາະ ຍັງບໍ່ທັນໄດ້ແຕ່ງງານ. ນີ້ ສາວງາມຊົນເຜົ່າປາໂກະເດ້ ແມ່ນບໍ່ນາງ? ເຂດນີ້ເປັນຊົນເຜົ່າປາໂກະ ພາສາປາໂກະ ເຂົ້າໃຈກັນເບິດທຸກຢ່າງເລີຍໃນການປາກການເວົ້າກັບຄົນນະ. ແທ້ຈິງປາໂກະກັບກະໂດກໍບໍ່ຕ່າງຫຍັງນະ ຕ່າງບາງຄຳຊື່ໆ ທຸກຄົນນະ. ແທ້ຈິງກໍເປັນອັນດຽວກັນຫັ້ນແຫຼະ ແລ້ວແຕ່ຈະເອີ້ນ ແຕ່ສ່ວນຫຼາຍຄົມມັກເອີ້ນວ່າເປັນ ຄົມເອງເປັນກະໂດ. ກໍແຕກຕ່າງທີ່ວ່າເຮົາຈະເອີ້ນວ່າ ຕົວຢ່າງວ່າ ອັນນີ້ແປວ່າ ພາສາຂອງຄົມກໍອຶນໂດ ເພິ່ນກໍວ່າແນ່ ຫຼືວ່າເຮົາເອີ້ນວ່າພຸ້ນ ຫຼືວ່າຢູ່ພຸ້ນ ເພິ່ນກໍວ່າ ເອີ້ນວ່າອຶງໂກ ຫຼືພາສາຂອງຄົມວ່າອຶນຕິ. ແຕກຕ່າງໂຕນີ້ຊື່ໆ ກາຍນັ້ນກໍບໍ່ແຕກຕ່າງຫຍັງ. ຕອນນີ້ເຈົ້າກໍຍັງອາຍບໍ່? ອາຍເຮົາຢູ່ບໍ່? ຮະ? ບໍ່ອາຍແລ້ວ? ໂອ້ ບໍ່ຢ້ານແລ້ວບັດນີ້. ໂອ້ຍ ບໍ່ເຄີຍເຫັນອ້າຍບໍ່? ບໍ່ ບໍ່ເຄີຍ. ໂອ້ ໃນເຟສບຸກນີ້ເຂົາເຈົ້າເຫັນອ້າຍຕະພຶດຕະພື ແຊຕະພຶດຕະພື. ເຈົ້າງາມປານໃດເນາະ ກໍຍັງອາຍເຮົາ. ເອື້ອຍເຈົ້າແຮ່ງເຕັກເລີຍ ປອບແລ່ນແລ້ວບາດນີ້. ນີ້ ເອົາໄປ ໂຊກດີເດີນາງເດີ. ໂດຍ ມື້ໜ້າມື້ໃນອ້າຍຊິມາຢ້ຽມຢາມຈຸເຈົ້າເດີ. ເອົາ ພໍດີນ້ອງໆເພິ່ນກໍຊິໄປໄຮ່ໄປສວນ ເຮົາກໍໄປໄດ້ແຕ່ຊ່ຳນີ້ແຫຼະທຸກຄົນ. ແທ້ຈິງເຮົາກໍໄປຮອດໄດ້ຢູ່ ຮອດໄຮ່ຂອງເຂົາເຈົ້າ ແຕ່ວ່າເຫັນເພິ່ນອາຍແດ່. ນີ້ ໂອ້ຍ ຈົນຍ່າງມາຮອດນີ້ເຊີຍເຮົາ. ເຮົາເບິ່ງແບບນີ້ກໍເປັນຄວາມທຳມະຊາດອີກແບບໜຶ່ງເດ້ ເຮືອນຊົນເຜົ່າເນາະ. ທຸກຢ່າງເຮົາໄດ້ມາຈາກນີ້ແຫຼະ ໃກ້ໆນີ້ແຫຼະ ຈາກປ່າໄມ້ເພິ່ນ ພູຜາງາມໆ ເຂດນີ້ອ້ອມຮອບນີ້ ສິ່ງທີ່ເພິ່ນໃສ່ ເພິ່ນປູ ເພິ່ນສ້າງ ເຮືອນຊານບ້ານແປ້ນຂອງເຂົາເຈົ້ານີ້. ໂອ້ ເດັກນ້ອຍ ພໍດີເຂົ້າໜົມເຮົາເບິດແລ້ວ ຄືວ່າເຫັນເພີ່ມເດັກນ້ອຍມາຢູ່ ມານຳຫາບັດນີ້. ໂອ້ ພໍດີເບິດແລ້ວ. ທາງນີ້ກໍອີກຄອບຄົວໜຶ່ງແດ່ທີ່ມີມຸງດ້ວຍຫຍ້າທຸກຄົນເອີຍ ນີ້ ໂອ້ ແຕ່ມາລະເຢາະໂຈ້ກະເຈະກະບູດບໍ່ ຈະຮອດ ໂອ້ ເພິ່ນມາແຕ່ປະຊຸມເນາະ ເບີທີ່ໃສແມ່ ເຮົາວ່າເຮົາຂຶ້ນເບິ່ງຂ້າງໃນໄດ້ບໍ່ ມາສຳຜັດ ຄັນໄດຄັກແຮງເພິ່ນເຮັດທຸກຄົນເນາະ ຄັກ ຢາກຂາຍ ເຮົາເຫັນຄັນໄດແບບນີ້ແລ້ວຄິດຮອດ ຄັນໄດຢູ່ບ້ານອີ່ຫຍັງກໍ ບ້ານຄັນດອນເນາະ ຂຶ້ນປຶບ ປຶບ ນີ້ຂຶ້ນໄປນີ້ ໂອ້ ມີແມ່ຕູ້ຢູ່ນີ້ອີກ ນີ້ ອັນນີ້ຄືຂ້າງໃນ ເຫັນແມ່ຕູ້ເພິ່ນຢູ່ນັ່ງ ໂອ້ ມີກະເຈາະ ມີອີ່ຫຍັງຕ່າງໆ ເພິ່ນເກັບ ເພິ່ນລຽງເປັນລະບຽບໃດເນາະ ຈະເປັນໝໍ້ ຖ້ວຍ ບ່ວງຕ່າງໆ ນີ້ ເອົາ ນີ້ກະຕຸກນ້ຳເພິ່ນໄປເກັບໄປເອົາມື້ກີ້ນີ້ ນີ້ປຶບ ເອົາ ອັນນີ້ລະຄືເຮືອນຊົນເຜົ່າທຸກຄົນເນາະ ເຮືອນຊົນເຜົ່າ ອ້າຍ ພໍດີເມື່ອກີ້ເຮົາມາໄດ້ທາງນີ້ເດ້ທຸກຄົນ ກໍຊິໄດ້ອຳລາພາຈາກເພິ່ນເດ້ ໂອ້ ເກັບໄວ້ເນີ ໂຈ້ໄວ້ເນີ ຂອບອົກຂອບໃຈ ໂອ້ ພໍດີເພິ່ນຢາກໃຫ້ທຸກຄົນໄດ້ຮັບໄດ້ຊົມ ແຕ່ວ່າເດັກນ້ອຍບໍ່ໃສ່ຊົງບໍ່ໃສ່ເສື້ອແດ່ ທາງນີ້ກໍເລີຍບໍ່ໄດ້ປິ່ນກ້ອງທາງຫຼັງ ກຳລັງອຳລາພາຈາກເພິ່ນນະ ຄືເຮົາຕ້ອງເວົ້າແຫຼະ ຄືເຮົາວ່າແຫຼະທຸກຄົນເອີຍ ໄປຕ້ອງລາມາຕ້ອງຂອບ ເອົາ ທຸກຄົນ ສຳລັບໃນວິດີໂອນີ້ ຄົມໄດ້ພາພໍ່ແມ່ພີ່ນ້ອງລຸງປ້າເຮົາ ໄດ້ມາຮັບມາຊົມໝູ່ບ້ານເພິ່ນ ກໍຄືນີ້ແຫຼະ ທຸກຄົນ ບາງທີກະບາງຄົນກໍຢູ່ເມືອງສາລະວັນ ຫຼືຢູ່ເມືອງສະໝວຍ ບາງທີກໍຕ່າງເມືອງຕ່າງແຂວງ ບາງທີກໍຢູ່ພຸ້ນແຫຼະ ປະເທດເພື່ອນບ້ານ ໄດ້ຮັບໄດ້ຊົມ ໜ້າຈະເປັນຕອນແລງ ຫຼືຕອນເຊົ້າ ຕອນໃດກໍຢ່າ ຖ້າໃດທີ່ເຮົາປາກເວົ້າບໍ່ສຸພາບໃນບ້ານເພິ່ນ ເວົ້າຈາບໍ່ມ່ວນ ກໍຕ້ອງຂໍໂທດຂໍອະໄພນຳຜູ້ຮັບຜູ້ຊົມເດີ ເບິ່ງເດີທຸກຄົນເດີ ນະ. ສຳລັບໃນຄລິບນີ້ເຮົາໄດ້ມາຫຼິ້ນມາທ່ຽວ ມາສຳຜັດ ແລະ ມາຖ່າຍທອດວິຖີຊີວິດເຮືອນຊານບ້ານແປນ ຄວາມເປັນດັ້ງເດີມຂອງຊົນເຜົ່າປະໂປະຢູ່ເມືອງສະໝວຍ ນະ ຖ່າຍທອດວິຖີຊີວິດເພິ່ນເອົາໄວ້ໃຫ້ລູກໃຫ້ຫຼານໃຫ້ເຫຼນຫຼອນເຮົາອະນາຄົດຂ້າງໜ້າ 10-20 ປີ. ບັດນີ້ເຮົາໄດ້ບັນທຶກໄດ້ເກັບໄວ້ທຸກຄົນ ເຮົາໄດ້ໄປໝູ່ບ້ານເພິ່ນປີລະເທື່ອເມື່ອລະຄັ້ງ ເຮົາມາເບິ່ງຊີວິດການປ່ຽນແປງ ຄວາມເປັນດັ້ງເດີມປ່ຽນໄປເລື້ອຍໆ ທຸກຄົນ ຕາມຍຸກຕາມສະໄໝ. ເອົາ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ເດີ ເອົາຮອດໝູ່ບ້ານເພິ່ນຄືທຸກຄົນໄດ້ຮັບໄດ້ຊົມແລ້ວ ເຮົາຍັງຢູ່ເມືອງສະໝວຍ ແຂວງສາລະວັນ. ສຳລັບຄລິບນີ້ຂໍສິ້ນສຸດພຽງເທົ່ານີ້ ກາບວ່າຂອບໃຈທຸກຄົນ ສະບາຍດີທຸກຄົນ.